ຍະວົງ ຫຼື ກະຕ່າຍ ຈາກນະຄອນຫຼວງວຽງຈັນ, ອາຍຸ 22 ປີ, ສ່ວນສູງ 165 ຊັງຕີແມັດ, ສັດສ່ວນ 32 23 34. ກຳລັງສຶກສາທີ່ສະຖາບັນການທະນາຄານ ສາຂາການເງິນປີທີ 4. ML2 ນາງ ວຽງຄຳ ທຳມະວົງ ຫຼື ນ້ອຍ ຈາກແຂວງເຊກອງ, ອາຍຸ 25 ປີ, ສ່ວນສູງ 169 ຊັງຕີແມັດ, ສັດສ່ວນ 34 27 37. ຈົບການສຶກສາ ມະຫາວິທະຍາໄລວິທະຍາສາດສຸຂະພາບ ຄະນະເພສັດສາດ ແລະ ວິທະຍາໄລລັດຕະນະບໍລິຫານທຸລະກິດ. ML3 ນາງ ແມັກກີ້ ມະນີວັນ ຫຼື ແມັກກີ້ ຈາກແຂວງຊຽງຂວາງ, ອາຍຸ 21 ປີ, ສ່ວນສູງ 167 ຊັງຕີແມັດ, ສັດສ່ວນ 34 25 37. ປັດຈຸບັນເປັນພະນັກງານຢູ່ກົມປ່າໄມ້ ໂຄງການອະນຸລັກຊີວະນານາພັນຕາມແລວເຊື່ອມຕໍ່ BCC. ML4 ນາງ ບຸນພະສອນ ບຸດດາລາ ຫຼື ຈິນນີ ຈາກນະຄອນຫຼວງວຽງຈັນ, ອາຍຸ 24 ປີ, ສູງ 169 ຊັງຕີແມັດ, ສັດສ່ວນ 32 24 35. ປັດຈຸບັນສຶກສາລະດັບປະລິນຍາໂທປີທີ 2 ທີ່ມະຫາວິທະຍາໄລການຄ້າສາກົນປະເທດຈີນ ສາຂາທຸລະກິດສາກົນ. ພົບກັບ ML5 ພອນທິດາ ແກ້ວບຸນພັນ ຫຼື ນ້ອງໝູ ນະຄອນຫຼວງວຽງຈັນ, ອາຍຸ 24 ປີ, ສ່ວນສູງ 165 ຊັງຕີແມັດ, ສັດສ່ວນ 32 24 36. ຈົບການສຶກສາທີ່ ດົງຮົວ ຢູນິເວີຊິຕີ ສາຂາການຕະຫຼາດທີ່ນະຄອນຊຽງໄຮ້ ປະເທດຈີນ. ML6 ນ້ອງຕຸ່ນ ສົມນໍວັນ ຫຼື ຕຸ່ນ ຈາກແຂວງຫຼວງນ້ຳທາ, ອາຍຸ 21 ປີ, ສ່ວນສູງ 168 ຊັງຕີແມັດ, ສັດສ່ວນ 34 26 36. ກຳລັງສຶກສາທີ່ວິທະຍາໄລເຕັກໂນໂລຊີອີເລັກໂທຣນິກທີ່ ສປ ຈີນ. ML7 ຈິງຫຼິງ ແກ້ວມະນີວົງ ຫຼື ຫຼິງ ຈາກທາງແຂວງວຽງຈັນ, ອາຍຸ 18 ປີ, ສູງ 170 ຊັງຕີແມັດ, ສັດສ່ວນ 34 24 36. ກຳລັງສຶກສາທີ່ວິທະຍາໄລສຸດສະກະ ຄະນະນິເທດສາດປີທີ 1. ML8 ສິລິຍາ ດວງວິໄລສັກ ຫຼື ນ້ຳຝົນ ຈາກແຂວງຈຳປາສັກ, ອາຍຸ 22 ປີ, ສູງ 177 ຊັງຕີແມັດ, ສັດສ່ວນ 34 25 36. ປັດຈຸບັນກຳລັງສຶກສາທີ່ ສປ ຈີນ ຄະນະບໍລິຫານທຸລະກິດປີ 1. ML9 ສຸພາວັນ ວິຈິດວົງສາ ຫຼື ສຸ ຈາກທາງແຂວງຫົວພັນ, ອາຍຸ 22 ປີ, ສູງ 170 ຊັງຕີແມັດ, ສັດສ່ວນ 36 27 38.5. ຈົບການສຶກສາແພດສາດ ວິທະຍາໄລຮ່າຕິງ ປະເທດຫວຽດນາມ, ປັດຈຸບັນເປັນພະນັກງານທີ່ໂຮງໝໍແຂວງຫົວພັນ. ML10 ຈິນນາລີ ອິນທະປັນຍາ ຫຼື ໜູ ຈາກນະຄອນຫຼວງວຽງຈັນ, ອາຍຸ 17 ປີ, ສູງ 165 ຊັງຕີແມັດ, ສັດສ່ວນ 34 24 35. ກຳລັງສຶກສາທີ່ມັດທະຍົມປາຍໂນນສະຫວ່າງປີທີ 7. ML 11 ລຸນນີ ພົມມະຈັນ ຫຼື ນີ ຈາກແຂວງຊຽງຂວາງ ອາຍຸ 21 ປີ ສູງ 165 ຊັງຕີແມັດ ສັດສ່ວນ 32 26 33 ກຳລັງສຶກສາທີ່ມະຫາວິທະຍາໄລແຫ່ງຊາດ ຄະນະວິສະວະກຳສາດ ສາຂາຂົນສົ່ງ ແລະ ໂລຈິສຕິກ ປີທີ 4. ML 12 ສຸກັນຍາ ສິລິວົງ ຫຼື ອິງ ຈາກນະຄອນຫຼວງວຽງຈັນ ອາຍຸ 23 ປີ ສູງ 165 ຊັງຕີແມັດ ສັດສ່ວນ 32 23 34 ກຳລັງສຶກສາຢູ່ທີ່ວິທະຍາໄລຊົນເຜົ່າຍຸນນານ ປີທີ 4. ML 13 ທິບພະຈັນ ວົງໄຊ ຫຼື ນ້ຳສົ້ມ ຈາກແຂວງວຽງຈັນ ອາຍຸ 22 ປີ ສູງ 170 ຊັງຕີແມັດ ສັດສ່ວນ 34 24 35 ປັດຈຸບັນເປັນຄູສອນ ຄູອາສາ ວິຊາສິລະປະດົນຕີ ປີທີ 3. ML 14 ເຊັ່ນຢາງ ຊາວາ ຫຼື ຊິນ ຈາກທາງແຂວງໄຊສົມບູນ ອາຍຸ 19 ປີ ສູງ 166 ຊັງຕີແມັດ ສັດສ່ວນ 32 25 36 ກຳລັງສຶກສາທີ່ສະຖາບັນການທະນາຄານ ສາຂາການເງິນ ປີທີ 1. ML 15 ມຸກດາວັນ ອຸດົມຊັບ ຫຼື ມຸກ ຈາກທາງແຂວງຫົວພັນ ອາຍຸ 20 ປີ ສູງທີ່ 170 ຊັງຕີແມັດ ສັດສ່ວນ 32 26 35 ສຶກສາທີ່ວິທະຍາໄລແຫ່ງຊາດ ຄະນະສຶກສາສາດ ສາຂາຄູຊີວະສາດ ປີທີ 3. ML 16 ເກດມະນີ ວົງຄຳຈັນ ຈາກແຂວງບໍ່ແກ້ວ ອາຍຸ 20 ປີ ສູງ 167 ຊັງຕີແມັດ ສັດສ່ວນ 34 26 36 ກຳລັງສຶກສາທີ່ວິທະຍາໄລສິລະປະສຶກສາ ປີທີ 3. ML 17 ປິຍະດາ ແກ້ວມຸກດາ ຫຼື ປັອບປີ້ ຈາກແຂວງຈຳປາສັກ ອາຍຸ 21 ປີ ສູງ 165 ຊັງຕີແມັດ ສັດສ່ວນ 32 25 36 ສຶກສາທີ່ສະຖາບັນລັດຕະນະບໍລິຫານທຸລະກິດ ປີ 2. ML 18 ສຸດດາລາ ສີລາວົງ ຫຼື ເນັ້ນ ຈາກແຂວງຜົ້ງສາລີ ອາຍຸ 20 ປີ ສູງ 167 ຊັງຕີແມັດ ສັດສ່ວນ 36 27 37 ກຳລັງສຶກສາທີ່ ສປ ຈີນ ສາຂາບໍລິຫານທຸລະກິດ ປີ 2. ML 19 ວິໄລວັນ ອຸໄທ ຫຼື ແປັບຊີ ຈາກນະຄອນຫຼວງວຽງຈັນ ອາຍຸ 20 ປີ ສູງ 172 ຊັງຕີແມັດ ສັດສ່ວນ 32 25 36 ກຳລັງສຶກສາທີ່ມະຫາໄລແຫ່ງຊາດ ສາຂາການເງິນພາກລັດ ປີທີ 3. ML 20 ບຸນເຟືອງ ໂພໄຊສີ ຫຼື ເຟືອງ ຈາກແຂວງຫຼວງພະບາງ ອ ອາຍຸ 19 ປີ ສູງ 166 ຊັງຕີແມັດ ສັດສ່ວນ 31 23 33 ກຳລັງສຶກສາທີ່ວິທະຍາໄລລາວວຽງປີທີ 2. ML21 ໂມເມ ສີລັດຕະນະພອນ ຫຼື ໂມເມ ຈາກແຂວງບໍລິຄຳໄຊ ອາຍຸ 19 ປີ ສູງ 172 ຊັງຕີແມັດ ສັດສ່ວນ 34 26 36 ກຳລັງສຶກສາທີ່ສະຖາບັນລັດຕະນະບໍລິຫານທຸລະກິດ ສາຂາການເງິນ ການທະນາຄານ ປີທີ 1. ML22 ລັດດາວັນ ໄຊນາລໍ ຫຼື ຕຸ້ຍ ຈາກທາງແຂວງໄຊສົມບູນ ອາຍຸ 22 ປີ ສູງ 173 ຊັງຕີແມັດ ສັດສ່ວນ 34 25 38 ຈົບການສຶກສາລະດັບປະລິນຍາຕີ ມະຫາວິທະຍາໄລເສດຖະກິດ ແລະ ກົດໝາຍ ສາຂາການເງິນການທະນາຄານທີ່ ສສ ຫວຽດນາມ. ML23 ພອນທະວີ ພິລາວົງ ຫຼື ນູນີ ຈາກນະຄອນຫຼວງວຽງຈັນ ອາຍຸ 19 ປີ ສູງ 170 ຊັງຕີແມັດ ສັດສ່ວນ 34 26 36 ກຳລັງສຶກສາທີ່ມະຫາວິທະຍາໄລຊູໂຈລາວ ຄະນະເສດຖະສາດການຄ້າສາກົນ ປີທີ 1. ML24 ທິບພະໄຊ ວຸດທິບຳເພັນ ຫຼື ປຸກກີ້ ຈາກແຂວງໄຊຍະບູລີ ອາຍຸ 22 ປີ ສູງ 165 ຊັງຕີແມັດ ສັດສ່ວນ 34 25 36 ຈົບການສຶກສາຈາກມະຫາໄລແຫ່ງຊາດ ຄະນະອັກສອນສາດ ພາກວິຊາພາສາອັງກິດ. ປັດຈຸບັນເປັນພະນັກງານຝຶກອົບຮົມຢູ່ບໍລິສັດເສັ້ນທາງລົດໄຟລາວຈີນ. ML25 ພອນທິບ ພຸດທະວົງ ຫຼື ນ້ອຍ ຈາກນະຄອນຫຼວງວຽງຈັນ ອາຍຸ 23 ປີ ສ່ວນສູງ 166 ຊັງຕີແມັດ ສັດສ່ວນ 34 25 37 ປັດຈຸບັນເປັນພະນັກງານຢູ່ບໍລິສັດ ຢູເຊັນ ໂລຈິສຕິກ ລາວ. ML26 ຕຸກຕາ ພົມດາສິດ ຫຼື ຕຸກຕາ ຈາກນະຄອນຫຼວງວຽງຈັນ ອາຍຸ 23 ປີ ສູງ 169 ຊັງຕີແມັດ ສັດສ່ວນ 33 25 33 ປັດຈຸບັນເປັນພະນັກງານນຳທ່ຽວທີ່ບໍລິສັດທ່ອງທ່ຽວເອກະຊົນ. ML27 ຈິດຕາ ທິບພອນ ໂພສີ ຫຼື ມິມີ ຈາກນະຄອນຫຼວງວຽງຈັນ ອາຍຸ 24 ປີ ສູງ 170 ຊັງຕີແມັດ ສັດສ່ວນ 32 24 36 ປັດຈຸບັນເປັນພະນັກງານຕ້ອນຮັບທີ່ບໍລິສັດເອກະຊົນ. ML28 ດາວພະຫັດ ແກ້ວສຳພັນ ຫຼື ດາວ ຈາກທາງແຂວງຫຼວງນ້ຳທາ ອາຍຸ 22 ປີ ສູງ 170 ຊັງຕີແມັດ ສັດສ່ວນ 35 27 37 ຈົບການສຶກສາມາຈາກ ສປ ຈີນ ສາຂາບໍລິຫານການທ່ອງທ່ຽວ. ປັດຈຸບັນຝຶກອົບຮົມເສັ້ນທາງລົດໄຟລາວຈີນ ສະຖາບັນຂົງຈື້. ML29 ກັນຍາລັດ ແຊເຈົ້າ ຫຼື ແປ້ງ ຈາກແຂວງຫຼວງພະບາງ ອາຍຸ 19 ປີ ສູງ 168 ຊັງຕີແມັດ ສັດສ່ວນ 33 28 36 ກຳລັງສຶກສາທີ່ມະຫາວິທະຍາໄລແຫ່ງຊາດ ຄະນະເສດຖະສາດ ສາຂາບັນຊີ ປີທີ 1. ML 30 ອາລິຍາ ອິນທະວົງ ຫຼື ແພ ຈາກແຂວງບໍ່ແກ້ວ ອາຍຸ 24 ປີ ສູງ 167 ຊັງຕີແມັດ ສັດສ່ວນ 32 24 36 ປັດຈຸບັນເປັນພະນັກງານຢູ່ທີ່ພະແນກໂຍທາທິການ ແລະ ຂົນສົ່ງ. ML 31 ພິມມະສອນ ວໍລະສັກ ຫຼື ຕານ້ອຍ ຈາກແຂວງໄຊຍະບູລີ ອາຍຸ 21 ປີ ສູງ 168 ຊັງຕີແມັດ ສັດສ່ວນ 34 24 36 ກຳລັງສຶກສາທີ່ມະຫາວິທະຍາໄລແຫ່ງຊາດ ຄະນະເສດຖະສາດ ແລະ ບໍລິຫານທຸລະກິດ ສາຂາການຕະຫຼາດ ປີທີ 4. ML 32 ແສງລັດສະໝີ ໄວຍາກອນ ຫຼື ປູ ຈາກນະຄອນຫຼວງວຽງຈັນ ອາຍຸ 19 ປີ ສູງ 170 ຊັງຕີແມັດ ສັດສ່ວນ 32 25 34 ກຳລັງສຶກສາທີ່ມະຫາໄລ Shanghai International Study University ປະເທດຈີນ ສາຂາທຸລະກິດການຄ້າ ປີທີ 2. ML 33 ປາດຖະໜາ ອຸດທະຍອດ ຈາກຫຼວງນ້ຳທາ ອາຍຸ 19 ປີ ສູງ 169 ຊັງຕີແມັດ ສັດສ່ວນ 36 26 38 ສຶກສາຢູ່ມະຫາວິທະຍາໄລແພດສາດຈຸນຢີ ສປ ຈີນ ຄະນະແພດສາດ ປີທີ 1. ML 34 ອິນທິລາ ຄຸນພະຈັນສີ ຫຼື ໂນລາ ຈາກແຂວງອຸດົມໄຊ ອາຍຸ 19 ປີ ສູງ 170 ຊັງຕີແມັດ ສັດສ່ວນ 32 26 36 ກຳລັງສຶກສາທີ່ມະຫາວິທະຍາໄລຫູໜານ Normal University College ປະເທດຈີນ ຄະນະບໍລິຫານການທ່ອງທ່ຽວ ປີທີ 1. ML 35 ບົວເງິນ ທຳມະວົງ ຫຼື ສະເຕັມ ຈາກທາງແຂວງໄຊຍະບູລີ ອາຍຸ 24 ປີ ສູງ 172 ຊັງຕີແມັດ ສັດສ່ວນ 34 27 38 ຈົບການສຶກສາຈາກສະຖາບັນຍຸຕິທຳແຫ່ງຊາດ ສາຂາກົດໝາຍທຸລະກິດ ແລະ ມະຫາວິທະຍາໄລແຫ່ງຊາດ ຄະນະວິທະຍາສາດສັງຄົມ. ML 36 ຈັນທະວີສຸກ ຈັນທະວົງ ຫຼື ນິນາ ຈາກແຂວງສາລະວັນ ອາຍຸ 22 ປີ ສູງ 165 ຊັງຕີແມັດ ສັດສ່ວນ 34 26 36 ຈົບການສຶກສາສະຖາບັນການທະນາຄານ ສາຂາການເງິນ ປີທີ 5 ປັດຈຸບັນເປັນອາຈານສອນ. ພົບກັບໝາຍເລກ ML 37 ວິໄລລັດ ພົມມະແສງ ຫຼື ແຂກ ຈາກແຂວງຄຳມ່ວນ ອາຍຸ 21 ປີ ສູງ 165 ຊັງຕີແມັດ ສັດສ່ວນ 33 24 36 ກຳລັງສຶກສາທີ່ສະຖາບັນການທະນາຄານ ສາຂາການເງິນ ປີທີ 5. ພົບກັບໝາຍເລກ ML 38 ລ້ອມດາວ ສ້ອຍທອງດີ ຫຼື ດາວ ຈາກແຂວງວຽງຈັນ ອາຍຸ 24 ປີ ສູງ 165 ຊັງຕີແມັດ ສັດສ່ວນ 32 26 35 35 ກຳລັງສຶກສາທີ່ສະຖາບັນການທະນາຄານ ສາຂາການທະນາຄານປີທີ 5. ພົບກັບໝາຍເລກ ML39 ລັດສະໝີ ໄຊຍະກຸມານ ຫຼື ຕຸກຕິກ ຈາກແຂວງສະຫວັນນະເຂດ ອາຍຸ 22 ປີ ສູງ 168 ຊັງຕີແມັດ ສັດສ່ວນ 33 24 34 ຈົບການສຶກສາຈາກສະຖາບັນຍຸຕິທຳແຫ່ງຊາດທີ່ແຂວງສະຫວັນນະເຂດ. ພົບກັບໝາຍເລກ ML40 ສຸກອາໄນ ທອງສະຫວັນ ຈາກແຂວງອັດຕະປື ອາຍຸ 24 ປີ ສູງ 165 ຊັງຕີແມັດ ສັດສ່ວນ 34 24 34 ກຳລັງສຶກສາທີ່ມະຫາວິທະຍາໄລແຫ່ງຊາດ ສາຂາບໍລິຫານທຸລະກິດ ລະດັບປະລິນຍາໂທ. ຕ້ອງບອກໄດ້ເລີຍວ່າໃນປີນີ້ ນ້ອງໆນາງສາວທັງ 40 ຄົນສຸດທ້າຍ ຈະໄດ້ນຳເອົາແຜ່ນແພທີ່ມີການຖັກທໍອັນປານີດບັນຈົງ ໂດຍໃຊ້ສີທຳມະຊາດໃນການປະສົມ ແລະ ຍ້ອມສີ ເຊັ່ນວ່າ ສີຟ້າອ່ອນ, ຟ້າເຂັ້ມ ແມ່ນຈະໄດ້ສີຈາກສີຄາມ, ສີແດງ ແລະ ບົວ ແມ່ນໄດ້ຈາກສີສຽດ ແລະ ຄັງເຫຼືອງ ແມ່ນໄດ້ຈາກເປືອກຕົ້ນໝາກມ່ວງກະສໍ, ເຄືອຕົ້ນໜາມຄອງ, ຂີ້ໝິ່ນ. ສ່ວນສີຂຽວແມ່ນຈະໄດ້ຈາກເປືອກໝາກລິ້ນຈີ່, ສີເທົາແມ່ນໄດ້ຈາກຝ້າຍຂາວຕຳໃສ່ສີດຳ. ຖືວ່າເປັນຄວາມງົດງາມຂອງບັນດານ້ອງໆທີ່ເຂົ້າຮອບ 40 ຄົນສຸດທ້າຍໃນເທື່ອນີ້. ຕ້ອງສະແດງຄວາມຂອບໃຈອີກໜຶ່ງຄັ້ງໃຫ້ກັບຊຸດງາມໆຈາກນ້ອງນາງສາວສວມໃສ່ຈາກຮ້ານວັນວິສາຟ້າຄາມ ຕັ້ງຢູ່ບ້ານຫົວເມືອງໃຕ້ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ແລະ ພ້ອມດຽວກັນນີ້ ເຄື່ອງປະດັບງາມໆ ເປັນເຄື່ອງປະດັບເງິນຈາກທາງຮ້ານຈຳປາລ້ານຊ້າງ. ຂໍສຽງຕົບມືດັງໆອີກໜຶ່ງຄັ້ງ. ແລະ ນີ້ຄື 40 ສາວງາມໃນການຄົ້ນຫານາງສາວລາວປະຈຳປີ 2020 ໃນປັດຈຸບັນນີ້. ຕ້ອງບອກໄດ້ເລີຍວ່າທຸກຄົນມີຄວາມງາມ ແລະ ຄວາມ ເຂົາຮ້ອງວ່າມີບຸກຄະລິກກະພາບທີ່ດີເນາະ ເພື່ອຈະມາເປັນອີກໜຶ່ງສ່ວນທີ່ອາດຈະໄດ້ຮັບຕຳແໜ່ງອັນຊົງຄຸນຄ່າໃນເທື່ອນີ້. ຕ້ອງມາຕິດຕາມເບິ່ງເພີ່ມຕື່ມອີກໜຶ່ງຄັ້ງ. ດັ່ງນັ້ນ ຂໍສຽງຕົບມືດັງໆອີກໜຶ່ງຄັ້ງໃຫ້ກັບ 40 ສາວງາມຂອງເຮົາໃນຕອນນີ້. ວ້າວ ບອກໄດ້ເລີຍວ່າທັງບັນດາກອງເຊຍ ແລະ ທ່ານຜູ້ຊົມທາງບ້ານເຮົາກໍຄົງຈະຕື່ນຕາຕື່ນໃຈບໍ່ນ້ອຍໜ້າກັນເລີຍ ເພາະວ່ານີ້ຄືການຖະແຫຼງຂ່າວການເປີດໂຕຢ່າງເປັນທາງການກັບຮອບ 40 ຄົນສຸດທ້າຍ ນາງສາວລາວປະຈຳປີ 2020 ໃນປັດຈຸບັນນີ້. ຂໍສຽງຕົບມືດັງໆອີກໜຶ່ງຄັ້ງດ້ວຍ. ບອກໄດ້ເລີຍວ່າຍັງຄົງຕື່ນຕາຕື່ນໃຈກັນຢູ່. ດັ່ງນັ້ນ ສຳລັບໃຜທີ່ຢູ່ໃນຫໍຂອງພວກເຮົາ ກຽມໂຕຕິດຕາມເບິ່ງໄດ້ ເພາະໃນໄລຍະນີ້ກໍຈະມີການເຂົ້າກອງໃນການເກັບໂຕ ແລ້ວກໍຈະມີຮອບໄຟນອລທີ່ຈັດຂຶ້ນໃນເດືອນທັນວາທີ່ໃກ້ຈະມາຮອດນີ້ ເຊິ່ງຈະມີລາຍລະອຽດຕ່າງໆທີ່ໂພສຢູ່ທີ່ເຟສບຸກຂອງນາງສາວລາວ ຫຼື ມິສລາວ. ແລະສຳລັບຕອນນີ້ຂໍສຽງຕົບມືດັງໆອີກໜຶ່ງຄັ້ງໃຫ້ກັບ 40 ສາວງາມ ຈາກໂຄງການນາງສາວລາວປະຈຳປີ 2020. ນີ້ຄືຄວາມ